ວັດໄລຍະເບິ່ງວ່າມັນຈະຈັກນາທີເນາະ ຫຼືວ່າຈັກຊົ່ວໂມງ ຈຶ່ງວ່າເຂົ້າໄປຮອດບ້ານນາຮີ. ຕົວຕອນນີ້ເຮົາໄຕ່ຂົວຢູ່ເນາະ ລະຫວ່າງຂົວນີ້ເຂົ້າໄປນີ້ ມັນຊິໃຊ້ໄລຍະການເດີນທາງນີ້ດົນປານໃດພີ່ນ້ອງເອີຍ. ໂທ້ ແມ່ຄ້າຂາຍຕຳ ຕຳໝາກຫຸ່ງ ຄົກເທົ່າໃດ? ຄົກເທົ່າໃດ? ຄົກ 500 ແຖມແມ່ຄ້າ. ເອີ ຄົກ 500 ແຖມແມ່ຄ້າພ້ອມ ເພິ່ນວ່າ. ເອົ້າ ຖືວ່າຕອນນີ້ກະທັງຜູ້ສາວເພິ່ນກະມາເສີບ ແມ່ນຫຍັງຫັ້ນນະ? ໂອ້ຍ ກຳລັງຖ່າຍຄລິບຢູ່ ພັດມີ ໂອ້ ມີ ໂອ້ ມີ ໂອ້ ດ່າ ເປັນບ້າບໍ່ວ່າຊັ້ນ. ວັດໄລຍະເບິ່ງວ່າມັນຈະຈັກນາທີເນາະ ຫຼືວ່າຈັກຊົ່ວໂມງ ຈຶ່ງວ່າເຂົ້າໄປຮອດບ້ານນາຮີ. ຕົວຕອນນີ້ເຮົາໄຕ່ຂົວຢູ່ເນາະ ລະຫວ່າງຂົວນີ້ເຂົ້າໄປນີ້ ມັນຊິໃຊ້ໄລຍະການເດີນທາງນີ້ດົນປານໃດພີ່ນ້ອງເອີຍ. ຖືວ່າໃຫ້ທ່ານຜູ້ຊົມເບິ່ງນຳກັນເລີຍເນາະ ວ່າມັນຈະດົນຈະນານສ່ຳໃດ ຫຼືວ່າຄວາມໄກມັນຈະຈັກກິໂລ. ເຮົາຈະຂີ່ລົດຢູ່ໃນຄວາມໄວຢູ່ໃນ 60 ເນາະ 60 ກິໂລແມັດຕໍ່ຊົ່ວໂມງເນາະ. ອັນນີ້ເປັນບໍລິເວນບ້ານເຮືອນຊານບ້ານບ່ອນ ຖືວ່າບັນຍາກາດເນາະ ເຮືອນຂອງຊາວບ້ານເພິ່ນນີ້ຈະຕິດໆກັນ. ໂອ້ ນີ້ກໍແມ່ນງານບຸນແຈກຂອງຊາວບ້ານເພິ່ນ. ປາ ມາແວ່ເບິ່ງເພິ່ນຫາລາຍໄດ້ເສີມກ່ອນ. ເພື່ອເພິ່ນຫາລາຍໄດ້ເສີມ ເປັນກອງ ເປັນກອງຢູ່ ນີ້ ຈັກໜ່ອຍເຮົາຈະໄປເບິ່ງທາງພະແນກການແມ່ຄົວເນາະ ການເຮັດຢູ່ເຮັດກິນຂອງເພິ່ນນີ້. ຖືວ່າເຮົາຈະຂຶ້ນໄປໂມ້ບຸນຊິກ່ອນ. ກ່ອນອື່ນໝົດຈະມາເກັບພາບບັນຍາກາດເບິ່ງອັນນັ້ນ ຊາວບ້ານນາຮີ. ໂອ້ ສະມາຄົມບ້ານນາຮີອັນນີ້ ເພິ່ນກຳລັງຮັບປະທານອາຫານ. ເອີ້ນແດ່ກວ່າ ເຫັນວ່າກໍໄດ້. ກິນແລ້ວລະບໍ່ຢາກເອີ້ນເລີຍເນາະ. ມັນແຊບເບົາ. ເອີ ໄປ ຂຶ້ນໄປໂມ້ບຸນກ່ອນພີ່ນ້ອງເອີຍ. ຄົນລະ 50 ພັນ. ອໍ ໂທ້ ກຳລັງອັນນັ້ນ ໂອ້ຍ ນ້ຳລາຍແຕກນຳເດ້. ມາ ເອີ້ນ FC ກິນນຳແດ່ ເອີ້ນ FC ກິນນຳແດ່. ວ່າແນວໃດ? ມາເດີ. ກິນຕຳບັກຫຸ່ງເດີ FC ເດີ ຊິລະ. ຖືວ່າ ຈະປັບຈ່ອຍໄດ້ບໍ່? ຮະ? ຈະປັບຈ່ອຍໄດ້ບໍ່? ກ້ອງຈະນຳ. ໂອ້ ມັນງາມຢູ່ແລ້ວ ໂອເຄຢູ່ແລ້ວນີ້. ອັນນີ້ແມ່ນໄລຍະການ ວິທີການທີ່ວ່າຕຳບັກຫຸ່ງເນາະ ເພິ່ນກ່ອນອື່ນໝົດນີ້ ໃສ່ແປ້ງນົວຫຼາຍໆ ຈັ່ງແຊບ. ບໍ່ ໃສ່ແປ້ງນົວຫຼາຍໆ ໃສ່ແປ້ງນົວບໍ່? ນ້ຳຕານເດ້ ມີນ້ຳຕານ ນ້ຳຕານບ່ວງໜຶ່ງ ແລ້ວກະແປ້ງນົວບ່ວງໜຶ່ງນີ້. ໝາກເຜັດນີ້ 20 ໝາກບໍ່? ເຜັດຈັກໝາກ? ຈັກໝາກ? ສີ່ໝາກ ໝາກເຜັດສີ່ໝາກ. ໂອ້ຍ ທັງເວົ້າທັງນ້ຳລາຍແຕກ ຈັກແນວໃດ ຕາກ້ອງກໍໄດ້. ຖືວ່າ ຜູ້ສາວເພິ່ນນີ້ ເພິ່ນກຳລັງຈະອັນນ່າ ກິນສົ້ມເນາະ ນີ້ ໂອ້ ເອົາ ກິນ ກິນ ໂອ້ຍ ນ້ຳລາຍກໍແຕກນຳຢູ່ ກິນເຢີ ຢ່າຟ້າວກິນນະ ເບິ່ງອັນນັ້ນເພິ່ນກິນກ່ອນ ແຊບບໍ່? ແຊບ ແຊບເນາະ ເອົາຄຳໃຫຍ່ໆໃຫ້ແດ່ຊະ ຄັນວ່າແຊບແລ້ວເອົາຄຳໃຫຍ່ໆໂລດ ເອົາຜັກກັບພ້ອມແມ ຜັກກັບພ້ອມ ດຽວນີ້ມັນຈັ່ງແມ່ນພຸ້ນນະ ເອົາ ທາງນັ້ນ ທັງຖ່າຍພ້ອມ ທັງກືນນ້ຳລາຍພ້ອມນີ້ ຢາກນຳແບບນີ້ ຊື່ໃດໆ ສາວນີ້ ຮະ? ຜູ້ນີ້ຊື່ໃດໆເກາະ? ຊື່ຕິ ຊື່ຕິເນາະ ນ້ອງຕິ ອາຍຸຈັກປີລະ? 15 15 ປີ ຍັງຮຽນຢູ່ບໍ່? ຮຽນຢູ່ ຮຽນ ມ.ໃດ? ມ.3 ມ.3 ເອົ້າ ຖືວ່າຕອນນີ້ເພິ່ນກຳລັງຈະ ຄືຕຳ ຊິຕຳໃໝ່ອີກແລ້ວບໍ່ນີ້? ໂຕນີ້ນີ້ ໂຕນີ້ມັນເຜັດໂພດບໍ່? ປໍ ໂຕໝາກເຜັດ ຊື່ແນວໃດ? ອັນນ່າ ຜູ້ຕຳໝາກຫຸ່ງຊື່ແນວໃດ? ຝົນ ຊື່ຝົນບໍ່? ນ້ອງຝົນ ນ້ອງຝົນເປັນເຊຟຕຳໝາກຫຸ່ງ ຖືວ່າເພິ່ນຕຳໝາກຫຸ່ງນີ້ກໍ ຖ້າລອງຊີມເບິ່ງກ່ອນ ຊິຕຳໄປໃຫ້ໃຜ? ໂອ້ ທາງນີ້ແມ່ຄົວອີກ ອັນນີ້ເຈົ້າພາບ ໂຕະນັ່ງຕັ້ງຢູ່ເດີ ເຈົ້າພາບ ນີ້ ຜູ້ນີ້ຊື່ໃດເກາະ? ລືມ ປ້ອນ ຮະ? ຊື່ປ້ອນ ຊື່ປ້ອນ ນ້ອງປ້ອນ ໂອ້ ຊື່ພໍ່ນຳບໍ່? ຊື່ພໍ່ນຳບໍ່? ໂອ້ ເພິ່ນຢາກບອກຊື່ພໍ່ອີກໄດ໋ພີ່ນ້ອງເອີຍ ເພິ່ນຢາກບອກຊື່ພໍ່ອີກ ອ້າວ ຖ່າຍຮູບ ຖ່າຍຮູບກ່ອນ ຖ່າຍຮູບກ່ອນ ຖ່າຍຮູບແດ່ ມາຖ່າຍເອົາບ່ອນໃຫ້ເຫຼົ້ານີ້ ເອົາ ກົ້ມດູດເຫຼົ້າເນາະ ກົ້ມດູດເຫຼົ້າເນາະ ແລ້ວກໍຍັງນຳ ເຮົາລະຢ້ານເດີເຈົ້າ ເອົາ ເອົາ ໜຶ່ງ ເອົາ ຢ່າບັງແມ່ໂທລະສັບ ຢ່າເອົາໂທລະສັບບັງ ແຕ່ງໃຫ້ມັນຂາວເລີຍນະ ງາມຢູ່ດອກ ເອົາ ໜຶ່ງ ສອງ ສາມ ໂອ້ ຄັກຂະໜາດ ເປັນຈັ່ງໃດ? ແຊບບໍ່? ປຸກບໍ່ ຫຼືແນວໃດ? ຮະ? ຫວານ ແຊບນົວ ພໍແລ້ວ ຢູ່ໃນຫາເອົາ ດຽວ ຢາກຊີມເບິ່ງອັນຕຳໝາກຫຸ່ງກ່ອນ ຊີມເບິ່ງກ່ອນວ່າມັນແຊບບໍ່ ເອົາຄາຄົກເລີຍເປັນແນວໃດ? ຮະ? ດຽວເດີພີ່ນ້ອງເດີ ດຽວຊີມເບິ່ງຕຳໝາກຫຸ່ງຂອງອັນຜູ້ສາວມະຫາໄຊເພິ່ນຕຳກ່ອນ ດຽວ ຄຳໃຫຍ່ໆເດີ ມັນຈຶ່ງແຊບ ອໍ ໂທ້ ເອົາຄາຄົກເລີຍ ໂອ້ຍ ລົມປາກຢູ່ວ່າບາດນີ້ ຍິ້ມແດ່ພຸ້ນເອີຍ ແຊບບໍ່? ຍັງເວົ້າບໍ່ໄດ້ ບໍ່ສົ້ມ ບໍ່ເຄັມ ບໍ່ນົວ ຍັງບໍ່ສົ້ມ ບໍ່ກິນເລີຍ ຍັງບໍ່ສົ້ມປານໃດ ຫາກກິນໄດ້ຢູ່ ແຊບຢູ່ ເອົ້າ ທາງນີ້ ໃສ່ໂອພ້ອມນີ້ ເຮັດ ຜູ້ໜຶ່ງຈັກຈອກ? ຜູ້ລະຈອກ ຜູ້ລະຈອກ ສອງຄົນສອງຈອກ ຈອກອັນນີ້ບໍ່? ແມ່ນ ກໍຮຽກວ່າຈອກບວຍນີ້ ຈອກໃສ່ຕົວນີ້ ນີ້ຈອກໃສ່ຕົວນັ້ນ ນີ້ໄປສ້າງບັດນີ້ ສຽງໝາກໍຫຶ່ງນ້ອງຢູ່ບັດນີ້ ເນາະ ນີ້ ຜູ້ສາວສອງຄົນນະ ໄປທາງໃດບັດນີ້? ເອົາບໍ່ນີ້ຊິແບ່ງໃຫ້ ຮະ? ເອົາບໍ່ຊິແບ່ງໃຫ້ ບໍ່ ຈະກິນຈັກຄຳກໍໄດ້ ບໍ່ກິນຫຼາຍ ປິ່ນມາເພ ປິ່ນມາເພ ດຽວ ລອງຊະ ຊີມຕຳບັກຫຸ່ງກ່ອນ ອໍ ພີ່ນ້ອງ ເພິ່ນຕຳແຊບຂະໜາດ ນີ້ ເອົ້າ ຂອບໃຈ ຂອບໃຈ. ໂອ້ ລີບທາງນີ້ອີກ. ອ່ະ ບໍ່ຕັດເລີຍ. ເຮັດແນວໃດບັດນີ້? ຜູ້ໜຶ່ງຍຸບສົ້ນໜຶ່ງ ຜູ້ໜຶ່ງຍຸບສົ້ນໜຶ່ງ. ໂອ້ ພີ່ນ້ອງເອີຍ ພຸ້ນ. ແຊບອີ່ຫຼີເນາະ. ສາມຄົນ ໜຶ່ງ ສອງ ສາມ ເອີ ໂອ້ໂຫ ເບິ່ງເອົາ ຕະຫຼົກແທ້. ເອົານັ້ນ ເອົາເຂດອັນນີ້ບັດນີ້ ເຂດເອິກ ເອົາເຂົ້າມາອີກ. ເອີ ສ່ຳນີ້ ສ່ຳນີ້ ເອົາຈົບເຈືອໄດ໋. ເອົາ ໜຶ່ງ ສອງ ສາມ ເອີ ຖືວ່າອັນນີ້ກໍເປັນອັນນັ້ນ ບັນຍາກາດ ອັນນ່າ ງານບຸນແຈກເນາະ ຂອງແມ່ເຖົ້າໝັ້ນເນາະ ຢູ່ທີ່ບ້ານນາຮີ ຜູ້ຂ້າກໍມາໂມ້ບຸນນຳເພິ່ນພີ່ນ້ອງເອີຍ ແຕ່ວ່າເກັບພາບບັນຍາກາດເລີຍ. ໄປ ກ່ອນອື່ນໝົດ ຍັງບໍ່ໄດ້ຜົວບໍ່? ເອີ ຍັງ ຜູ້ນີ້ໄດ້ແລ້ວເນາະ ຜູ້ນີ້ເນາະ. ເອີ ຈຸເຮົາສອງຄົນໜ້າຄືດຽວບໍ່? ຄືດຽວ ຄືຢູ່ ຄື ຄວາມຕຸ້ຍຄື ຂຶ້ນເລີຍ ຂຶ້ນເລີຍ ພໍເລີຍ ພໍເລີຍ ພໍເລີຍ. ນັ່ງຕາລາງເຂົາຕັ້ງ ອ່ະ ມາໂມ້ບຸນນຳເພິ່ນກ່ອນ. ເອົາ ມີຂະໜົມ ແລ້ວກະທູບທຽນດອກໄມ້ເນາະ ມາໂມ້ບຸນນຳ. ເອົາ ນີ້ ມີເງິນ 50 ພັນ. ເອົາ ຈ້າ. ສາທຸ ຂໍໃຫ້ໄດ້ບຸນຄ້ຳນຳສູ່. ອັນນີ້ເພິ່ນກຳລັງເຮັດຕົ້ນເຜິ້ງ. ມີແຕ່ຜູ້ຍິງເນາະ ເຮັດຕົ້ນເຜິ້ງເນາະ. ຜູ້ຍິງຫັ້ນລະ ນີ້ລະຕົ້ນ ຕົ້ນຫຍັງອັນນ້ອຍໆນະ? ຕົ້ນກະແລ້ວເຜິ້ງບໍ່ ຕົ້ນເຜິ້ງຄອດ. ຮະ? ຕົ້ນເຜິ້ງຄອດ ຕົ້ນເຜິ້ງຄອດ ຕົ້ນເຜິ້ງຄອດ. ໂດຍ. ໂອ້ ຖືວ່າ ຜູ້ນັ້ນພໍເວົ້າຫຍັງ ຕົ້ນກະລະພຶກ. ເວົ້າຜິດເນາະ. ເອີ ຕົ້ນກະລະພຶກຢູ່ພຸ້ນ. ເອີ ແຕ່ອັນນີ້ເປັນຕົ້ນເຜິ້ງຄອດ ຕົ້ນເຜິ້ງນ້ອຍ. ຫົວແມງວັນ. ເອີ ນີ້ລະຮັງມັນແນ່ນີ້ນະ ຮະ ຮັງເຜິ້ງ. ໂອ້ຍ ມີຮອດຮັງເຜິ້ງ ຕົ້ນກໍໄດ້ພີ່ນ້ອງ. ໂອ້ ແມ່ເຜິ້ງຈັບ ອັນນີ້ກໍຕົ້ນເຜິ້ງໃຫຍ່ເນາະ ອັນນີ້ກໍໄດ້. ຕົ້ນເຜິ້ງໃຫຍ່ ຮະ ເອົ້າ ແມ່ນຫຍັງ ບັນຖ່າຍຄລິບ ບັນຍື່ນໃຫ້ດຽວບາດນີ້ ບໍ່ຈະກິນ. ໂອ້ ເອົາ ກິນ ກິນ ກິນ. ຖ່າຍຄລິບ ແຕ່ວ່າປີ້ຖ່າຍກໍໄມ່ກິນ. ເອີ ພີ່ນ້ອງ ນີ້ ເພິ່ນເອົາໃຫ້ຖ້ວຍໜຶ່ງພິເສດ. ເອີ ຖືວ່າຖ້ວຍພິເສດອັນນີ້. ເອີ ຂອບຄຸນ. ຮະ? ຂອງພິເສດນະ ເອົາອີກບໍ່? ໂອ້ຍ ໄດ້ແລ້ວ ຂອບໃຈ ຂອບໃຈແອເອີຍ ແອສູນ ຂອບໃຈແອສູນ. ໂອ້ ຢູ່ໃນນີ້ມີຂະໜົມອີກ ຂະໜົມ ເຂົ້າຕົ້ມ. ຖືວ່າບໍ່ແລ້ວຍັງຊິອັດແມ່ນບໍ່ນີ້? ເປັນນົວ ລວມປ່ອຍໄປນັ້ນເລີຍ ປ່ອຍເລີຍເນາະ. ໂອ້ ອັນນີ້ເປັນຝ່າຍຜູ້ເຖົ້າເພິ່ນຈອບຮັບໂມ້ເນາະ. ຖືວ່າທ່ານໃດທີ່ວ່າຂຶ້ນມາໂມ້ບຸນນຳນີ້ແມ່ນເພິ່ນເປັນຜູ້ອວຍພອນ. ແນວໃດສິ່ງທີ່ດີໆ ເພິ່ນຈະອວຍພອນໃຫ້. ໄປ ຈັກໜ່ອຍເຮົາລົງໄປເກັບພາບບັນຍາກາດທາງຕາລ່າງເນາະ.